ໜ້າທີ່ຂອງແມ່ເຖົ້ານ້ອຍນີ້ ໜຶ້ງເຂົ້ານະແມ່ເນາະ. ອໍ ເອົ້າ ໃສເມຍຜູ້ໜຶ່ງຄືບໍ່ກິນນຳກັນ? ນັ້ນນະ. ຮະ? ລ້ຽງລູກກິນຕຳຫຼັງ. ອໍ ລ້ຽງລູກກິນຕຳຫຼັງອີກ. ອໍ ຜູ້ໃຫຍ່ກິນຕຳຫຼັງ. ອໍ ໄດ້ປາ ໃຜໄປຫາປາ? ລູກສາວ. ລູກສາວ. ໂອ້ ມາປີນີ້ເປັນສາວແລ້ວເນາະ ລູກສາວນີ້ເນາະ. ປືດກະມູນເນາະ. ມື້ນີ້ຂ້ອຍມາຢູ່ທີ່ບ້ານຕານໂຕ້ຍ ເມືອງນອງ ແຂວງສະຫວັນນະເຂດ. ກະຫຼັງຈາກມາແຕ່ບ້ານຕະຫຼຸງ ເມືອງນອງ ແຂວງສະຫວັນນະເຂດ ເປັນບ້ານລຶກລັບເນາະ ໃນຕອນແລງມື້ກ່ອນໆ. ມື້ນີ້ເຮົາມາໃນຍາມເຊົ້າໆນະ ມານອນຢູ່ເຮືອນເຂີຍຕາໂອ້ຍທຸກຄົນ. ດົນແລ້ວບໍ່ໄດ້ກັບມາບ້ານນີ້ ກະຄົນລາວເຕົ້າຄືນມາອີກເທື່ອໜຶ່ງທຸກຄົນ. ມາເກັບພາບບັນຍາກາດ ແລະກະວິຖີຊີວິດຂອງພີ່ນ້ອງຊົນເຜົ່າຕາໂອ້ຍຍາມເຊົ້າອີກເທື່ອໜຶ່ງນະ. ແຕ່ເຮົາມາຊ່ວງນີ້ແນ່ ບໍ່ໄດ້ເຫັນໄດ໋ນ້ຳເມາະ. ຖ້າເຮົາມາໃນຊ່ວງກຳລັງຊິຮູດເຂົ້າໄຮ່ນະ ບ້ານຈະເຕັມໄປດ້ວຍເມກເມາະ ຄວັນອາຍຝົນໃນຍາມເຊົ້າທຸກຄົນ. ເອົາ ລະດູການນີ້ຄືລະດູການທີ່ເຂົາເຈົ້າກຳລັງເສຍຫຍ້າໄຮ່ ແລະກະຜູ້ບາງຄົນກະເສຍຫຍ້າມັນຕົ້ນທຸກຄົນນະ. ພື້ນທີ່ແຖວນີ້ເຂົາເຈົ້າສັກໄຮ່ແລ້ວແຕ່ເຫິງດະນະ ເພາະວ່າເຂົາເຈົ້ານີ້ເຮັດໄວແຖວນີ້ ແຕ່ວ່າກະຟ້າຝົນນີ້ກຳລັງມີທັນຕົກທຸກຄົນ ກະເລີຍເຮັດໃຫ້ເຂົ້ານີ້ກະຈະ ຊັກຊ້າໃນການຈະເລີນເຕີບໂຕ. ບັນຍາກາດຈະບໍ່ໄດ້ຍິນສຽງຕຳເຂົ້າຄືເຮົາໄປໝູ່ບ້ານຕ່າງໆນະ ເພາະວ່າບາງພື້ນທີ່ກໍມີໄຟຟ້າແລ້ວ ຄືບ້ານນີ້ກໍມີໄຟຟ້າໃຊ້ແລ້ວ ແລະຊາວບ້ານນີ້ກໍຈະມີໂຮງສີນ້ອຍໆຕິດຕັ້ງຢູ່ເຮືອນເພີເຮືອນມັນ. ສະນັ້ນແມ່ຍິງນີ້ກໍຫຼຸດຜ່ອນຈາກການອອກແຮງງານໄປຫຼາຍເຕີບນະ ແຕ່ວ່າກໍຍັງມີບາງຊ່ວງທີ່ເຂົາເຈົ້າແກ່ຟືນແກ່ ແລ້ວກໍໄດ້ແບະໄດ້ຫາມໄດ້ເປ້ເອົາມານະ. ເອົາ ອັນນີ້ຄືສະຖານທີ່ທີ່ເຮົາເຄີຍມານະ ມາແລ້ວກໍຈະໃຫ້ເບິ່ງອີກເທື່ອໜຶ່ງ ສຳລັບຜູ້ທີ່ເຮົາມາເບິ່ງໃໝ່ນະ. ບັນຍາກາດແຕ່ລະມື້ ແຕ່ລະມື້ ແຕ່ລະລະດູການມັນກໍມີຄືກັນນະ. ພຸ້ນ ເຮືອນທີ່ເຮົານອນຢູ່ພຸ້ນ ເຮືອນຈານແກ້ວວິໄລ ເຂີຍຕາໂອ້ຍນະ. ຈານແກ້ວວິໄລເປັນເຂີຍຜູ້ໜຶ່ງທີ່ໄດ້ມາດຳລົງຊີວິດກັບຜູ້ຍິງຊົນເຜົ່າຕາໂອ້ຍ ແລະໄດ້ພັກພາອາໄສຢູ່ໃນເຮືອນຫຼັງດຽວກັນໄດ້ນະ. ປົກກະຕິແລ້ວ ເຂີຍຊົນເຜົ່ານີ້ເຂົາເຈົ້າຈະໃຫ້ປຸກເຮືອນຢູ່ຕ່າງຫາກນະ ແຕ່ວ່າຈານແກ້ວວິໄລນີ້ຢູ່ເຮືອນຫຼັງດຽວກັບພໍ່ເຖົ້າເລີຍ ກໍຖືວ່າເປັນແນວຄິດອັນໃໝ່ນະ ທີ່ເຂົາເຈົ້າປະຮີດເກົ່າຄົງເດີມນະ ປັບປຸງຮີດຄອງປະເພນີຢູ່ໃນເຮືອນ ຕົວເລີມັນປັບປຸງໄດ້ ເຂົາເຈົ້າກໍປັບປຸງ ໂດຍສະເພາະຄືລູກເຂີຍກັບພໍ່ເຖົ້າສາມາດຢູ່ເຮືອນຫຼັງດຽວກັນໄດ້ນີ້ ກໍຖືວ່າປັບປຸງໄດ້ ປ່ຽນແປງນະ. ຖ້າວ່າຮີດເກົ່າຄົງເດີມອີ່ຫຼີຫຼໍ ແມ່ນເຂົາເຈົ້າຈະເຮັດໃຫ້ປຸກເຮືອນນີ້ຢູ່ຕ່າງຫາກນະ. ມັນກະ ຖ້າວ່າເຮືອນນີ້ມັນກະຫຼາຍຫຼັງແລ້ວ ເຮືອນສອງຫຼັງແລ້ວ ຫ້ອງນອນກໍຄົບແລ້ວ ຖ້າວ່າເຮົາໄປປຸກອີກເຮືອນຫຼັງໃໝ່ ກໍເສຍງົບປະມານໄປອີກຄືເກົ່າທຸກຄົນ. ເອົາ ສະນັ້ນໃນຊ່ວງສ້າງສາພັດທະນາ ທ້ອນໂຮມເງິນນີ້ກະຢູ່ເຮືອນຫຼັງດຽວກັນກັບພໍ່ເຖົ້າກ່ອນ ເມື່ອເລີຢູ່ດີມີແຮງ ມີກຳລັງຊັບ ເຮົາຈັ່ງໄດ້ຂະຫຍາຍສາຍສວນອອກໄປ ປຸກສ້າງຢູ່ເຮືອນຫຼັງໃໝ່. ເອົາ ສະອອນໜ້າບ້ານພີ່ນ້ອງ ມາຍາມເລີແປນຍາມນັ້ນ ເພາະວ່າເຂົາເຈົ້ານີ້ອະນາໄມຕະຫຼອດເລີຍ ຈະມີກົກໄມ້ໄຜ່ຕັ້ງຢູ່ຕາໜ້າບ້ານ. ພໍ່ເຖົ້າຈັນແກ້ວນີ້ ລາວມີແມ່ເຖົ້ານີ້ ແລະແມ່ເຖົ້າລາວມີສອງຄົນນະ ເຫັນບໍ່ ບ່ອນຢູ່ບ່ອນນອນ ໂອ້ຍ ແປນຄັກຂະໜາດເລີຍນີ້. ເອົາ ກ່ອນອື່ນໝົດເຮົາຊິພາທຸກຄົນມາເບິ່ງບ່ອນເຮົາມາແຕ່ເທີ ມາແລ້ວເຮົານອນໃສ ເພາະວ່າເຮົານອນນີ້ແຫຼະ ມາແຕ່ເທີ. ເອົາ ອັນນີ້ເບິ່ງວ່າບ່ອນຈອດລົດຈອດລາງສະອາດຄັກແນ່ເລີຍເດ້. ຜູ້ເປັນແມ່ນີ້ອະນາໄມຕະຫຼອດ ຢູ່ເຮືອນເຮັດຫຍັງແດ່ນີ້ ເບິ່ງ ແມ່ຈັນແກ້ວນີ້ ນັບແຕ່ຕັກນ້ຳ ຕົ້ມຢູ່ບໍ່ນ້ຳ? ບໍ່ໄດ້ຕົ້ມເນາະ ຕັກມາແຕ່ນ້ຳສ້າງແລ້ວກໍເອົາເຂົ້າຕູ້ເຢັນເລີຍ. ອໍ ນີ້ໄງ ໜ້າທີ່ຜູ້ເປັນພັນລະຍາຢູ່ເຮືອນເຮັດຫຍັງແດ່? ເຮົານຳ ເຮົາສອງແຂງ ນ້ຳນີ້ເປັນນ້ຳໄຫຼອອກບໍ່ມາຈາກຫີນ ເຂົາເຈົ້າກໍຕັກມາກໍແຊ່ໄວ້ຢູ່ນີ້ ຈະບໍ່ໂດນບໍ່ໄດ້ຕົ້ມ ກິນເລີຍເນາະ. ອໍ ຢູ່ເຮືອນລາວຈະມີເຄື່ອງສຽງ ພໍ່ເຖົ້າລາວມັກເຄື່ອງສຽງນະ ມັກໂມນນະພໍ່ເຖົ້ານັ້ນ. ສັງເກດເບິ່ງຕູ້ນີ້ ໂອ້ ນີ້ ອັນນີ້ຄືເຄື່ອງຂະຫຍາຍສຽງ ພາວເວີ ພາວແອມ ເຮົາເອີ້ນແອມ. ໂອ້ ເວລາແຂກມາບໍ່ ໝູ່ຄູ່ມາຢ້ຽມມາຢາມ ລະເປີດຕູ້ນີ້ ພໍ່ເຖົ້າລະມັກໂມນນະ. ໃນຊ່ວງເວລາມື້ເລີໄຟດັບນີ້ ເຂົາເຈົ້າຈະສາກເອົາໝໍ້ໄຟນີ້ ນີ້ ອັນນີ້ສາກຈາກພະລັງງານແສງຕາເວັນນະ ນີ້ ແລ້ວໄຟດັບແລ້ວເຂົາເຈົ້າກໍໄຕ້ຕົວນີ້ ເຖິງວ່າມີໄຟຟ້າສຳຮອງໄວ້ ນີ້ ໄດ ເອົາ ຢູ່ພີ້ບ່ອນຢູ່ບ່ອນນອນ ແຂກມາອາຍາຮອດນີ້ ເຂົາເຈົ້າແຕ່ງໃຫ້ແຂກນອນຢູ່ນີ້. ອັນນີ້ຄືສະຖານທີ່ຮັບແຂກຂອງເຂົາເຈົ້າ ຍາດຕິພີ່ນ້ອງມາແຕ່ທາງເລີກໍຕາມ ຖ້າວ່າມານອນຄ້າງຄືນ ເຂົາເຈົ້າກໍແຕ່ງຢູ່ ຄືນອນຢູ່ພີ້ນະ. ເອົາ ໂອ້ ເອົາ ມາເຫັນແລ້ວເຮົາສະອອນ ເຂົາເຈົ້າດຸໝັ່ນ. ອັນນີ້ກໍເຮືອນອີກຫຼັງໜຶ່ງ ລູກຊາຍນະ ລູກຊາຍກັບລູກໃພ້ຢູ່ພີ້. ລູກຊາຍກັບລູກໃພ້ນອນຢູ່ພີ້ເນາະ ລູກໃພ້ຫຼ້າເນາະ. ອີ່ແມ່ເດ ອີ່ແມ່ນອນຢູ່ພຸ້ນ. ໂອ້ ພໍ່ເດ ພໍ່ນອນໃສ? ນີ້. ອໍ ພໍ່ນອນຢູ່ນີ້. ອໍ ຢູ່ນີ້ນະ ຢູ່ນີ້ນະ ພໍ່ເຖົ້ານອນຢູ່ນີ້ ແລະແມ່ເຖົ້າໃຫຍ່ລາວນອນຢູ່ປູ້ນແຫຼະ ໂຊນເບື້ອງນັ້ນ. ອໍ ແມ່ເຖົ້າຜູ້ໜຶ່ງອີກເດ ນອນໃສ? ນີ້. ນອນຢູ່ນີ້. ອໍ ເປັນຫ້ອງໃຜຫ້ອງມັນເນາະ. ລູກເຂີຍໃຫຍ່ລະຢູ່ນີ້ ຈັນແກ້ວວິໄລນອນຢູ່ພີ້ ນີ້ໄດ໋. ອໍ ເອົາ ອັນນີ້ນະ ຄືຫຼັງຈາກກິນເຂົ້າແລງແລ້ວ ແລ້ວເຂົາເຈົ້າຈະມານັ່ງຢູ່ນີ້ໄດ໋ ນັ່ງຢູ່ນີ້ແລ້ວເປີດໂທລະທັດ ແລ້ວເບິ່ງໜັງ ເບິ່ງລະຄອນໄທ ລະຄອນ ເບິ່ງຂ່າວສານຕ່າງໆ. ແຖວນີ້ເຂົາເຈົ້າຍັງເບິ່ງທີວີຢູ່ໄດ໋ ແຖວນີ້ໄດ໋. ເຂົາເຈົ້າກິນເຂົ້າແລງ ກິນເຫຼືອແລ້ວ ພັກຜ່ອນ ແລ້ວກໍມານັ່ງເບິ່ງໂທລະທັດຢູ່ນີ້. ນີ້ໄດ໋ ອັນນີ້ຄືບໍລິເວນເຮືອນທີ່ເຮົາມາພັກເຊົາ. ບັດນີ້ແມ່ເຖົ້ານ້ອຍ ບັດນີ້ເຮັດຫຍັງແດ່ແມ່ເຖົ້ານ້ອຍນີ້? ໜ້າທີ່ຂອງແມ່ເຖົ້ານ້ອຍນີ້ ໜຶ້ງເຂົ້ານະແມ່ເນາະ. ອໍ ບໍ່ໄດ້ໃຫ້ລູກໃພ້ໜຶ້ງບໍ່? ບໍ່. ອໍ ແມ່ເຖົ້າໜຶ້ງເອງເລີຍເນາະ. ລູກໃພ້ນີ້ໄປເວະແຕ່ເຊົ້າເນາະ. ຕັກນ້ຳລາວເນາະ. ໂອ້ ລູກໃພ້ຫຼ້າທີ່ເຂົາເຈົ້າແຕ່ງງານມາໃໝ່ໆ ປີກາຍນີ້ແຫຼະ. ໜ້າທີ່ຂອງເຂົາກໍຄືຫາຟືນ ເວະທີ່ໜັກໆແດ່. ແມ່ເຖົ້ານີ້ກະຍ່າ ຜູ້ເປັນຍ່ານີ້ກະຢູ່ ເວະກໍຄ່ອນຂ້າງເບົາບາງໄປ ໜຶ້ງເຂົ້າເຮັດກິນປະມານນີ້. ຕາຈ້າເນາະ. ອໍ ເອົາ ເຮືອນຄົວເຂົາເຈົ້າກະນ້ອຍໆ ເຮັດຢູ່ເຮັດກິນ ແຕ່ກະແປນສະອາດຕະຫຼອດໄດ້ແຫຼະ. ນີ້ ກະຕຸກນ້ຳສ່ຳນີ້ແຫຼະ ນີ້ ຫາບເສື້ອກະບຸງກະຍັງນີ້ໄປຫາບເອົາ. ນີ້ ບໍລິເວນແຕ່ງຢູ່ກິນ ອັນນີ້ຄືວິໄສທັດຂອງຄົນຕາໂອ້ຍນະ ເຂົາເຈົ້າຈະເຮັດແບບນີ້ ເຮືອນຄົວເຂົາ. ຊິຈັກໂຫດໜຶ່ງແຕ່ລະມື້ນີ້? ສອງ. ສອງໂຫດເນາະ. ຕອນແລງກໍສອງ. ຕອນແລງໜຶ່ງ. ຕອນແລງໂຫດໜຶ່ງ ຕອນເຊົ້າສອງ. ເພາະວ່າຕອນແລງ ຕອນເຊົ້ານີ້ກິນເຂົ້າເຊົ້າກັບເຂົ້າທ່ຽງເນາະ. ບັດຕອນແລງກໍກິນເທື່ອໜຶ່ງແລ້ວກໍນອນ ແຕ່ວ່າໂຫດໜຶ່ງ. ຈັກຄົນກິນ? 11. 11 ຄົນ. 11 ຄົນ ມັນຈິລະມຸຍນະເນາະ. ອໍ 11 ຄົນໄດ້ກິນເຂົ້າ. ແຕ່ລະປີ ແຕ່ລະປີຈະເຮັດໄຮ່ສອງຜືນຜູ້ໃດ ເຂົາເຈົ້າເຮັດໄຮ່ກວ້າງໄດ໋. ນາກໍມີພຽງແຕ່ສອງສາມຕາ. ອໍ ອາຫານການກິນກໍຄືຫາເຄື່ອງປ່າຂອງດົງມາກິນ ເປັນໜໍ່ໄມ້. ເມື່ອເລີ່ມມີຂອງກິນໄດ້ກໍຊື້ອາຫານມາແຕ່ຕະຫຼາດມາແຊ່ຕູ້ໄວ້. ບ້ານນີ້ເປັນບ້ານທີ່ມີສັນຍານໂທລະສັບໄດ໋ ບ້ານນີ້ໄດ໋. ນີ້ເດ້ ຢູ່ເຮືອນລາວຈະມີລົດໄຖຊິງ ຫັ້ນເດ້ ລູກໃພ້ກຽມໄປແລ້ວ ກຽມໄປເວະແລ້ວບໍ່? ໄປເວະແລ້ວ. ອໍ ມີຫ້ອງນ້ຳແລ້ວ. ເອົາ ຫັ້ນເດ້ ອັນນີ້ຄືບ່ອນເຊັກອິນ ບ່ອນມີສັນຍານໂທລະສັບ ມີແຕ່ກົກມະຂາມນີ້ເດ້. ເອົາກ້ອງໄວຟາຍເທິງ ເລົາເຕີຊື້ຊິມເອົາ ເອົາໄວ້ຢູ່ເທິງ ມານັ່ງຫຼິ້ນລົມໂທລະສັບຢູ່ນີ້. ອັນນີ້ຄືເຮົາຣີວິວລວມໆໃຫ້ເບິ່ງນະ. ອັນນີ້ຄືຊີວິດການເປັນຢູ່ລະຫວ່າງເຂີຍກັບພໍ່ເຖົ້າຢູ່ໃນເຮືອນຈານແກ້ວ. ຈານແກ້ວ ພໍ່ເຖົ້າລະມີເມສອງຄົນເດ້ ແລະ ເມກົກ ເຂົາເອີ້ນວ່າເມກົກ ເມເຄົ້າ. ເມຜູ້ທີໜຶ່ງນີ້ມີໜ້າທີ່ກໍມີຫຼາຍເດ້ປັດຈຸບັນນີ້ ໜຶ່ງມາລາວໄດ້ລູກໃພ້ແລ້ວນະ ແລ້ວກໍມີເມນ້ອຍ ເມຜູ້ທີສອງ ມາຢູ່ເຮືອນດຽວກັນ. ແລ້ວເມຜູ້ກົກນີ້ ເມກົກນີ້ ເຂົາເຈົ້າຈະມີໜ້າທີ່ເອົາຫຼານ ເອົາລູກຈານແກ້ວຫັ້ນນະ ໃນແຕ່ລະມື້ ແຕ່ລະມື້ ແລ້ວກໍເບິ່ງແຍງຄວາມສະອາດຢູ່ໃນເຮືອນໄດ໋. ອັນນີ້ຄືຄວາມຮັບຜິດຊອບຂອງຜູ້ເປັນເມຫຼວງນະ. ເມນ້ອຍໄດ້ເຮັດເລີຍເດ້ ເມນ້ອຍກະພາໄປເຮັດໄຮ່ເຮັດນາກັນກັບຜົວເດ້ ເມນ້ອຍເດ້ ກໍພາລູກໃພ້ ພາລູກຊາຍ ໄປເຮັດວຽກ ໄປເສຫຍ້າເຫາະຫຍ້າໄຮ່ ແມ່ໃຫຍ່ນີ້ບໍ່ໄດ້ໄປເທື່ອແຫຼະ ແມ່ໃຫຍ່ເປັນຜູ້ທີ່ເຝົ້າເຮືອນ ເວລາແຂກຄົນມາກະຮັບແຂກປະມານນີ້ນະ. ອໍ ແບ້ເຂົາເຈົ້າຫຼາຍໆເດ້ແບ້ ຮອດເວລານີ້ກະເລີ່ມປ່ອຍເດ້ ປ່ອຍແບ້ກ່ອນ. ເອົາ ຖານະຄອບຄົວເຮືອນຊານບ້ານຊ່ອງເຂົາເຈົ້າ ບາງຄົນກະມີຢູ່ມີກິນ ມີເຮືອນຫຼັງແປ້ນທີ່ຖາວອນແລ້ວ ບາງຄົນກະຍັງຕົກທຸກໄດ້ຍາກຄືເກົ່າ ມັນກະປາສະຈາກມີໄດ້ພີ່ນ້ອງເອີຍ. ເຮືອນມຸງຫຍ້າອ້ອມຝາໄມ້ກະຕາດ ຝາໄມ້ພຸກໄມ້ພາງກະຍັງມີຢູ່ ແຕ່ເຂົາເຈົ້າກະຍັງມີສັດລ້ຽງເປັນຈຳນວນຫຼາຍນະ ໂດຍສະເພາະຄືງົວນະ ເຕັມຢູ່ແຖວກອງຕະລາງ. ນີ້ ກຽມໄປເສຫຍ້າໄຮ່ແລ້ວນີ້. ເປາະສະໄລແລ້ວນີ້ເນາະ ປະແຈັດຈ້ອຍບໍ່? ໂຍມມອມເປັນເນາະ ເອົາໄວ້ບັດແລ້ວເນາະ. ໂອ້ ສະອອນ ສະອອນແບ້ເຂົາເຈົ້າຫຼາຍ ເຂົາເຈົ້າຈະເຮັດອັນນັ້ນເສື້ອຄໍມັນໄດ໋ ເພາະວ່າຢ້ານມັນບຸໂຫສວນເຂົາ. ປາ ໂຕສ່ຳສິງໂຕເລີຍໂຕນີ້. ນີ້ນະ ຍາມເຊົ້ານີ້ເຂົາເຈົ້າຈະປ່ອຍໄປໃຫ້ມັນຫາຢູ່ຫາກິນ ແລ້ວກະມີຜູ້ໜຶ່ງໄປກຳກັບມັນ ຜູກໄວ້ເບິດແຖວນີ້. ລ້ຽງແບ້ ລ້ຽງງົວ ລ້ຽງຄວາຍໄປນຳ. ອໍ ຫຼາຍອີ່ຫຼີເນາະ. ເອົາ ຜູ້ໃດ ລູກຊາຍລາວໄປກ່ອນແລ້ວ ຜູ້ແມ່ນີ້ກະໄລ່ແບ້ໄປນຳຫຼັງ. ປະມານ 20 ປາຍໂຕ ຫຼື 30 ແບ້ລາວເດ້. ແຕ່ລະໂຕ ແຕ່ລະໂຕ ໂຕໃຫຍ່ນີ້ຊື້ກັບດັກຄໍໄວ້ ມີເຮີມັນບຸໂຫເຂົາ. ຈະໄປສົ່ງໃຫ້ລູກຊາຍລາວພຸ້ນລະ ຢູ່ສວນມັນຕົ້ນສວນພຸ້ນລະ ຢູ່ຖຽງໄຮ່ຖຽງນາພຸ້ນແຫຼະ. ມີລູກມີຫຼານກຳກັບ ພາໄປນຳຫຼັງມັນຫັ້ນລະ ຢ້ານມັນບຸໂຫສວນເຂົາ ເພາະວ່າເຂດນີ້ເປັນເຂດທີ່ເຂົາເຈົ້າປູກມັນຕົ້ນ ປູກໄປເລີຍ ເຄື່ອງປູກຂອງຝັງ ຢ້ານມັນໄປທຳລາຍເຄື່ອງປູກເຂົາເຈົ້າ ຕ້ອງໄດ້ກຳກັບເອົາເອງ ດູເບິ່ງແຍງເອົາສັດລ້ຽງເພື່ອມັນ. ຜູ້ບາງຄົນກະຍັງມີທ່າແຮງໄປເລີຍ ແຕ່ກະມີຫ້ອງນ້ຳໃຊ້ ຫ້ອງນ້ຳແບບພື້ນຖານເຮົານີ້ແຫຼະ ພໍໄດ້ຖ່າຍທຸກຄົນ. ຫຼຸດພົ້ນຈາກການຖ່າຍຊະຊາຍເຮົາປ່າເຮົາດົງລະ ມີແຕ່ເຮົາລະ ຝົນຕົກຝົນລິນມາກະໄດ້ນັ່ງຖ່າຍສະບາຍຫັ້ນເດ້. ຄອບຄົວທຸກຍາກກະຍັງມີຫຼາຍໄປເລີຍເດ້. ກິນເຂົ້າແລ້ວຍາມເຊົ້າ. ໂອ້ ຈະໂດຍແລ້ວເນາະ ຈະໂດຍແຕ່ກລາຍເນາະ. ລະໄວເຖີເອີຍ. ອໍ ກິນເຂົ້າເຊົ້າກຽມລະ ພາລູກພາຫຼານກິນເຂົ້າ. ເຕ້ຍ ເຕ້ຍ ລະແວເຕ້ຍລະຄືແກງເຫັດ ລະແວອາຫານເຫັດຈາກປ່າຈາກດົງພີ່ນ້ອງ. ເດ້ ເຮົາມາມື້ນີ້ກະໃບໜ້າອັນໃໝ່ແຫຼະເດ້ ປຸກເຮືອນຫຼັງໃໝ່ເດ້ ຂະຫຍາຍໄປເລື້ອຍໆ ອັບເດດອາຄານສະຖານທີ່ໄປ. ເດ້ ເຫັນບໍ່ ເຂົາກຽມເອົາໄມ້ພຸງໄມ້ພາງມາສັບເປັນຝາ ຕາກແດດໃຫ້ມັນແຫ້ງຄັກໆ ແລ້ວຈະເອົາໄປສານເປັນຝາເຮືອນ ມັນກະງາມໄປອີກແນວໜຶ່ງດະ. ມຸງສັງກະສີແອ້ມໂດຍຝາໄມ້ເຮ ມັນກະເປັນທ່າແຮງທີ່ບໍ່ໄດ້ສິ້ນເປືອງງົບປະມານຫຼາຍປານເລີທຸກຄົນ. ປຸກເຮືອນໃໝ່ ສ້າງເຮືອນຫໍຫຼັງໃໝ່ ສ້າງຄອບຄົວໃໝ່ ຕ້ອງໄດ້ແຍກອອກຈາກພໍ່ຈາກແມ່. ອໍ ເຮັດໃໝ່ເຮືອນເນາະ ໃບຕານເນາະແກ. ເດ້ ບາງມື້ມັນຕັດ ເຮົາຕັດມີຖືກຍາມ ມັນກະມອດຈະກິນ ເຂົາເຈົ້າຈະນຳໄປແຊ່ນ້ຳມີກ່ອນໄດ໋. ອັນນີ້ເຂົາເອີ້ນວ່າອາເລຍ ອາເລຍນະ ເສົາມັນນີ້ເອົາໄມ້ໄປລຳໄວ້. ອໍ ອັນນີ້ກະເອົາວ່າເຮັດເສົາເຮືອນນີ້ນີ້ບໍ່? ອັນນີ້ເຮັດເສົາເຮືອນຄົວ. ອໍ ມາຊິເຮັດເສົາເຮືອນຄົວ. ແມ່ນ. ໄມ້ຕິວ. ແມ່ນ. ໂອ້ ມັນຄືກັນໄມ້ຕິວເນາະ. ໂດຍ. ຖາງໄຮ່ລະເອົາຢູ່ໄຮ່ເລີຍບໍ່? ໂດຍ. ອໍ ຄັກເນາະ ບໍ່ໄດ້ປະໃຫ້ມັນ ບໍ່ເອົາອຸດລູດ. ຝັງດິນຄືກັນບໍ່ນີ້? ຝັງດິນບໍ່? ບໍ່ ຕັ້ງ. ຕັ້ງ ຫ້ອງໃສ່ຕີນເສົາ. ແມ່ນ. ອໍ. ເອົາຫີນຫ້ອງ. ເອົາຫີນຫ້ອງແບບນີ້ເນາະ. ໂດຍ. ບໍ່ມີຕີນເສົາ. ໄດ້ອາຫານຫຍັງກິນຕອນເຊົ້າ? ອັນນີ້ຍັງເຂົາເຮັດເຂົ້າໃຫ້ລູກ. ອໍ ຕົ້ມເຂົ້າໃຫ້ລູກ. ແມ່ນ. ໂອ້ ໂອ້ ຄັກເນາະໂຕເນາະ. ປົກກະຕິແລ້ວຜູ້ເປັນແມ່ເຮັດເນາະ. ແມ່ນ. ອ້າວ ໂຕເຕົ້າຕົ້ມກໍເປັນ ຄັກໆ. ລູກນ້ອຍ? ແມ່ນ. ຈັກເດືອນແລ້ວ? ປະມານ 7 ເດືອນ. ໂອ້ 7 ເດືອນກໍຊິຮອດປີແລ້ວເນາະ. ໂດຍ. ອໍ ເອົາ ຊ່ອຍກັນດີ. ຄອບຄົວຜົວໃໝ່ເມຍໃໝ່ ຫາກໍແຕ່ງງານແຫຼະ. ໄດ້ລູກຜູ້ທຳອິດບໍ່? ແມ່ນ. ໂອ້ ເອົາ ຖືວ່າແຕ່ງງານແລ້ວກະສ້າງຄອບຄົວມາແລ້ວກະອອກເຮືອນພີ່ນ້ອງ. ເອົາ ອັນນີ້ຄືຄວາມສ້າງສາພັດທະນາ. ໂອ້ ນ້ອງໝານີ້ ທະຫານນີ້ຫຼາຍ ທະຫານ. ມັດສ່ວນເດີ ຢູ່ດີມີແຮງ. ເກມຊິໄປໄຮ່ບໍ່? ນອນ. ນອນ ພັກຜ່ອນ. ອໍ ຢູ່ເຮືອນນຳລູກນຳຫຼານ ງົວລາວກໍສາມໂຕ. ສວຍໆ ກໍລູກສາວລາວໄປລ້ຽງ ລູກສາວຜູ້ອາຍຸ 10 ປາຍປີ. ເອົາ ຄວາມດຸໝັ່ນຂອງພີ່ນ້ອງເຜົ່າຕາໂອ້ຍເຮົາມາ ເຮົາຈະໄດ້ເຫັນຕົ້ນໄມ້ກິນໝາກຫຼາຍ ຢັງຢາຍຢູ່ຕາມເນື້ອທີ່ ຕາມສະຖານທີ່ບ້ານທຸກຄົນ. ເຮືອນເພິ່ນ ນ້ອງຊາຍເພິ່ນບໍ່ທັນໄດ້ເຮືອນຄົວ ຍັງດັງຟືນດັງໄຟຢູ່ກອງຕະລາງຢູ່. ດຽວມາມື້ໜ້າ ລາວກໍໄດ້ເຮືອນຄົວລະ. ບ້ານນີ້ເປັນບ້ານກວ້າງເດ້ ບ້ານປະໂຕຍກັບອາຕານນີ້ເປັນຄົນລະບ້ານຄົນລະຄຸ້ມ ແຕ່ພໍ່ບ້ານດຽວກັນ. ຕາຂາສາຍທາງນີ້ເດີພີ່ນ້ອງເດີ ຂາສາຍທາງນີ້ກ່ຽວວຽນໄປຮອດຫັ້ນ ເປັນບ້ານອາໂຕຍ ປະໂຕຍ. ຕາຂານີ້ໄປພຸ້ນລະເປັນບ້ານອາຕານນະ. ບ້ານອາຕານນີ້ຈະໄປມີໂຮງຮຽນ ມີສະຖານທີ່ການສຶກສາແຫ່ງໜຶ່ງຢູ່ພຸ້ນ. ແລະບ້ານປະໂຕຍເດ້ ບ້ານປະໂຕຍຢູ່ພຸ້ນ ໂຮງຮຽນເຂົາຢູ່ພຸ້ນໄດ໋. ກໍເປັນສອງໝູ່ບ້ານທຸກຄົນນະ ສອງຄຸ້ມ ຄຸ້ມປະໂຕຍ ຄຸ້ມອາຕານ ປະມານນີ້. ເສັ້ນທາງນີ້ກໍຈະໄປພຸ້ນແຫຼະ ເຊລະນອງ ໄປເຊີບ້ານແສນໃໝ່ເດ້. ຕໍ່ໜ້າໄປທີ່ເຮົາເຫັນນະ ຈະເປັນບ້ານແສນໃໝ່ ວິດແສນໃໝ່ ແລ້ວກໍແສນເກົ່າ ຂ້າມເຊລະນອງໄປແມ່ນແສນເກົ່າ ແລ້ວກໍຮອດທາງຢາງທີ່ລັດໄປເຊີເມືອງນອງ ລັດໄປເຊີເມືອງ ລະຫວ່າງເມືອງນອງກັບເມືອງຕາໂອ້ຍ ຫຼືເມືອງສະໂມຍ. ອັນນີ້ໄປໄດ໋ ຂີ່ລົດໄປແລ້ວ. ນີ້ ເອົາ ອັນນີ້ລະຫວ່າງບ້ານຢູ່ຕາມແຄມທາງ ລ້ຽງສັດ ລ້ຽງໝູ ລ້ຽງເປັດ ລ້ຽງໄກ່ ເຂົາເຈົ້າກໍໄດ້. ອາຊີບຫຼັກໆ ກໍຄືເຮັດໄຮ່ປູກເຂົ້າແຫຼະແຖວນີ້. ປູກສວນກ້ວຍເຂົາ. ບັນຍາກາດຍາມເຊົ້າ ຕາເວັນຂຶ້ນແລ້ວພີ່ນ້ອງ. ໂອ້ ເອົາແຕ່ເຊົ້າອີ່ຫຼີ ຢ່າແຕ່ກລາຍລື. ອໍ ມາເບິ່ງໂຮງງານຜະລິດສິ້ນ. ນີ້ສິ້ນຊົນເຜົ່າຕາໂອ້ຍນຸ່ງຢູ່ນີ້ໄດ໋ ສີຟ້າ ສີແດງ ສີຂຽວ ເຂົາເຈົ້າອອກລວດລາຍເອງເລີຍ. ນີ້ໄດ໋ວຽກຂອງຜູ້ເຖົ້າ ມີກີ້ ມີຟືມ ທີ່ສືບທອດກັນມາຕັ້ງແຕ່ສະໄໝປູ່ຍ່າຕາຍາຍເຮົາ ຫັ້ນເດ. ອັນນີ້ຄືວັດທະນະທຳຂອງພີ່ນ້ອງເຜົ່າຕາໂອ້ຍ ເຮັດສິ້ນເອງ. ຢູ່ນີ້ມີຢູ່ສອງກີ້ ໂຮງງານຂະໜາດນ້ອຍ ກຽມແລ້ວນີ້ເນາະ. ຕາສິ້ນບໍ່? ໂອ້ ຕ້ານເນາະ ຕ້ານສິ້ນ. ຕ້ານສິ້ນ. ໂອ້ ອັນນີ້ຄືໜ້າວຽກຂອງຜູ້ເຖົ້າ. ນີ້ໄດ໋ ແຕ່ລະມື້ ແຕ່ລະມື້ ແຕ່ລະເດືອນ ຍາມແລ້ງ ຍາມຝົນ ຊ່ວງເວລາທີ່ຢູ່ເຮືອນນີ້ກໍເອົາຫຼານນຳ ຫຼານນອນແລ້ວກໍຕຳຫູ ນີ້ໄດ໋. ຖືວ່າບໍ່ໄດ້ຢູ່ຫຼາລະ ສອງກີ້ນະ ເພາະວ່າລູກໃພ້ລາວມີສອງຄົນນີ້ກໍໄດ້. ເອົາ ກິນແຕ່ເຊົ້າ ກຽມໄປເສຍຫຍ້າບໍ່? ອໍ ຈະໂດຍ ກິນອາຫານຫຍັງເດ້? ຮະ ໄດ້ປາ ອາຫານຫອຍ ອາຫານຫອຍ. ໂອ້ ເອົາ ໃສເມຍເພິ່ນຄືບໍ່ກິນນຳກັນ? ຮະ? ລ້ຽງລູກກິນຕຳຫຼັງ. ອໍ ລ້ຽງລູກກິນນຳຫຼັງອີກ. ອໍ ຜູ້ໃຫຍ່ກິນນຳຫຼັງ. ອໍ ໄດ້ປາ ໃຜໄປຫາປາ? ລູກສາວ. ລູກສາວ. ໂອ້ ມາປີນີ້ເປັນສາວແລ້ວເນາະ ລູກສາວນີ້ເນາະ. ປືດກະໝຸນເນາະ. ອໍ ຜູ້ໜຶ່ງເດ້ ລູກສາວຜູ້ໜຶ່ງເດ້? ໄປສະຫວັນແລ້ວ ຮັບຈ້າງເລີຍ. ໄປຮັບຈ້າງສະຫວັນ. ອໍ ໄປຕັດຫຍິບ. ເຈົ້າ. ໂອ້ ເອົາ ຫັນໜ້າເຂົ້າສູ່ຕົວເມືອງ ໄປຫາເງິນໄດ້ເນາະ. ຫາເງິນສົ່ງມາໃຫ້ພໍ່ແມ່ຊື້ເຄື່ອງນຸ່ງຂອງຖືແລ້ວ. ເອົາເລີຍ ຕາມສະບາຍ ແຕ່ເຊົ້າໂພດເຮົາຍັງບໍ່ທັນເຍີະ. ອໍ ຜູ້ນີ້ແຫຼະຢູ່ເຮືອນເຮັດວຽກຊ່ອຍພໍ່ຊ່ອຍແມ່. ອໍ ເອົາ ອັນນີ້ໄດ໋ທຸກຄົນເອີຍ ກິນຍາມເຊົ້າ ກິນແລ້ວກໍໄປເດ້ນີ້. ເຮັດໄຮ່ຢູ່ໃສປີນີ້? ຢູ່ທາງອອກໄປ. ອໍ ກໍຄືນີ້ເນາະ. ເອົາ ອາຫານນີ້ກໍໄປຫາຊ້ອນຢູ່ຫ້ວຍຕາມເຊລະນອງ ໄດ້ປາປີ້ງ ປະມານນີ້ທຸກຄົນ. ເຂົ້າກໍເຂົ້າໄຮ່. ເອົາ ກິນ. ໂອ້ ລູກສາວເຕັມເລີຍ ໃຫຍ່ແລ້ວ. ຈັ່ງໃດກໍໄດ້ລູກເຂີຍແລ້ວໂຕເຫັນ. ໄດ້ລູກເຂີຍ. ອໍ ປະຊາກອນໂຕຈັກຄົນ? ເບິ່ງວ່າລາວຫາຫອຍມາເຕັມ. ລູກສາວບໍ່ໄປຫານີ້? ນາງອອນບໍ່? ນາງອອນບໍ່ໄປຫາ? ຜູ້ນີ້ຊື່ອອນເນາະ. ອໍ ຜູ້ນີ້ເປັນນ້ອງບໍ່ ຫຼືຜູ້ນັ້ນເປັນເອື້ອຍ? ຜູ້ນັ້ນເປັນເອື້ອຍ ຜູ້ນີ້ເປັນນ້ອງ. ອໍ ຜູ້ໄປຫາເງິນຢູ່ສະຫວັນເປັນເອື້ອຍ. ອໍ ນີ້ ລູກຊາຍກໍນັ່ງກິນເຂົ້າ. ໃຫຍ່ມາກໍລ້ຽງແບ້ໂຕເຫັນ ລ້ຽງແບ້ແລ້ວໃຫຍ່ມາ. ຕົກມາຮອດປັດຈຸບັນນີ້ ຖານະບາງຄອບຄົວ ຫຼາຍໆຄອບຄົວເຂົາເຈົ້າກະຫຼຸດພົ້ນຈາກຄວາມທຸກຍາກແລ້ວທຸກຄົນນະ. ກຸ້ມຢູ່ກຸ້ມກິນ ມີເງິນໃຊ້ ໂດຍສະເພາະເຂົາເຈົ້າມີສວນມັນຕົ້ນນີ້ກວ້າງຂວາງ ມີເນື້ອທີ່ທຳການຜະລິດທີ່ກວ້າງ. ສະນັ້ນກະເຂົາເຈົ້າກໍມີລາຍຮັບຫຼາຍເຕີບ. ສະນັ້ນເຮືອນຫຼັງນີ້ກໍມີລົດໄຖຊິງສອງຄັນນະ ເດ້ ຄັນທີສາມພີ້ເດ້. ລ້ວນແຕ່ປຸກເຮືອນໃນຍາດຕິພີ່ນ້ອງດຽວກັນເລີຍ ຈຸ່ມເຈດຽວກັນ ປຸກເຮືອນກໍຄືກັນເລີຍນະ. ທຸກໆຫຼັງຄາເຮືອນຈະເຫັນລົດໄຖຊິງນີ້ ເຮືອນລະໜຶ່ງຄັນນະ. ນ້ອຍຄອບຄົວທີ່ມີທັນມີລົດໄຖຊິງ. ລົດໄຖຊິງອັນນີ້ສະດວກສະບາຍໃນການແກ່ມັນຕົ້ນ ແກ່ໂຫຼ ແກ່ຟືນມາແຕ່ໄຮ່ແຕ່ນາ ແກ່ເອົາເຂົ້າໄຮ່ມາແຕ່ໄຮ່ທຸກຄົນ. ຮອດຊ່ວງລະດູເກັບກ່ຽວເຂົ້າໄຮ່ ເຂົາເຈົ້າກໍເອົາລົດນີ້ແຫຼະເປັນພາຫະນະທີ່ລາກແກ່ຂົນສົ່ງມາ. ເພາະວ່າລົດອັນນີ້ມັນຈະແຮງ ເວລາຂັບຂຶ້ນພູ ຂຶ້ນລົງຫ້ວຍລົງໜອງຕ່າງໆນະ. ສະນັ້ນສະດວກສະບາຍທີ່ສຸດ. ລາຄາມັນກໍປະມານຕ່ຳສຸດກໍ 80 ປາຍກວ່າລ້ານ ຖ້າວ່າຊື້ລົດເກົ່າເຂົາ. ຖ້າວ່າຊື້ໃໝ່ກໍປະມານ 100 ປາຍກວ່າລ້ານເດ້. ໄດ້ກຽມໄປໄຮ່ໄປ ອອງກະເປົາ ອອງຖືນ້ຳຖືເຂົ້າໄປໄດ້. ອັນນີ້ແຫຼະວິຖີຊີວິດຄົນໃນແຕ່ລະມື້ ເຂົາເຈົ້າຈະໄປ ບໍ່ໄດ້ມື້ຢູ່ເຮືອນພັກຜ່ອນດອກ. ດົນໆຈະໄດ້ພັກຜ່ອນເທື່ອໜຶ່ງ. ນີ້ໂຮງສີເຂົາເຈົ້າມີທຸກໆຫຼັງຄາເຮືອນ. ເຂົາເຈົ້າຈະຊື້ໂຮງສີຂະໜາດນ້ອຍມາຕິດຕັ້ງໄວ້ຢູ່ເຮືອນ. ເຂົາເຈົ້າຕຳແຕ່ເວລາທີ່ມື້ເລີໄຟຟ້າດັບເທົ່ານັ້ນ ເຂົາເຈົ້າຈະໄດ້ຕຳ ຕຳດ້ວຍມືນີ້ແຫຼະ. ແຕ່ຫຼັງຄາເຮືອນກໍຍັງມີຄົກຢູ່ສຳຮອງໄວ້ເດ້ ເພາະວ່າຖ້າວ່າປະຄົກນີ້ກະໄຟຟ້າດັບກໍຄືເຂົ້າສານເບິດ. ນີ້ຄົກຍັງມີ. ເອົາໄວ້ບັດບໍ່? ອໍ ເສຍຫຍ້າໄຮ່ຍັງບໍ່ແລ້ວເນາະ. ໄປພຸ້ນເດ້ ໄຮ່ສວນເຂົາເຈົ້າຢູ່ພຸ້ນ ລຸ່ມພຸ້ນລະນະ. ສະນັ້ນແຕ່ລະເຊົ້າ ແຕ່ລະເຊົ້ານີ້ ບັນດາລູກໃພ້ ບັນດາແມ່ຍິງ ຕ້ອງໄດ້ຕື່ນເດິກລຸກເຊົ້າ ໜຶ້ງເຂົ້າເປົ່າໄຟ ຕັກນ້ຳມາໄວ້ເຕັມຢູ່ເຮືອນ ແລ້ວກໍຈັ່ງໄດ້ຄ່ອຍທະຍອຍ ທະຍອຍໄປເລົ້າເຂົ້າຂອງຊົນເຜົ່າຕາໂອ້ຍ ທີ່ເຂົາເຈົ້າເອົາມາໄວ້ຢູ່ເນາະ. ນີ້ຈະເປັນເລົ້າເຂົ້າໄຮ່ໄດ໋. ຖ້າວ່າເລົ້າເຂົ້ານານີ້ ເຂົາເຈົ້າປຸກຄືເຮືອນພຸ້ນລະ ແຕ່ວ່າເລົ້າເຂົ້າໄຮ່ນີ້ຕ້ອງໄດ້ເຮັດໄກແດ່. ອັນນີ້ເປັນໂຊນໜຶ່ງຂອງເຈົ້າຂອງເຮືອນຫຼັງໜຶ່ງນະ ທີ່ເຂົາເຈົ້າມາເຮັດໄວ້ຢູ່ພີ້. ປົກກະຕິແລ້ວຕາລາງເລົ້າຂອງເຂົາເຈົ້ານີ້ ເຂົາເຈົ້າຈະແປນ ປາດແປນສະອາດຕະຫຼອດເລີຍນະ. ອັນນີ້ເວລາກິນງະກິນໄປເລີຍ ເຂົາເຈົ້າຈະຈ້ຳຜີຂອນເຂົ້າຢູ່ຫັ້ນ. ໃນເວລາເຂົາເຮັດຮີດກິນງະບໍ ເຂົາເຈົ້າຈະມີແຕ່ຜູ້ດຽວເທົ່ານັ້ນທີ່ມີສິດຂຶ້ນໄປເຮັດຮີດປະເພນີຢູ່ເທິງເລົ້າ. ອັນໜຶ່ງມາລູກບໍ ລູກໃພ້ບໍ ລູກເຂີຍບໍ ລູກຊາຍຢູ່ເຮືອນ ນັບແຕ່ຄົນອື່ນຕ່າງໆໄປຈະຂຶ້ນເລົ້າເຂົ້າເຂົາເຈົ້າມີໄດ້ລະ. ຜູ້ທີ່ຂຶ້ນເອົາເລົ້າເຂົ້ານີ້ຈະມີຜູ້ທີ່ຖືຮີດຄອງປະເພນີ ຜູ້ເປັນແມ່ ຜູ້ເປັນພໍ່ເທົ່ານັ້ນ ທີ່ຈະຂຶ້ນເອົາເລົ້າ ຂຶ້ນເລົ້າເອົາເຂົ້າລົງມາສີ. ຂຶ້ນໄປເຮັດຮີດຄອງປະເພນີພີ້ເລີຍກໍຕາມ ເອີ້ນຂວັນເຂົ້າ ຈ້ຳຜີພີ້ເລີຍຕ່າງໆ ຈະມີແຕ່ຜູ້ເປັນພໍ່ເປັນແມ່. ສະນັ້ນ ເວລາເຂົາຈະໄປແຄະບໍ ຈະໄປຢາມຍາດຕິພີ່ນ້ອງນີ້ ຜູ້ເປັນພໍ່ແມ່ຕ້ອງໄດ້ຂຶ້ນໄປຕັກເອົາເຂົ້າສານນີ້ ຕັກເອົາເຂົ້າເປີະນີ້ມາໄວ້ໃຫ້ຫຼາຍໆ. ໄປສີໄວ້ ສະຕັອກໄວ້ ຢ້ານເຂົ້າໝົດທຸກຄົນເອີຍ. ອ້າວ ແປກເດ້ ຊົນເຜົ່າຕາໂອ້ຍມີປະເພນີທີ່ລຶກລັບຫຼາຍນະ. ຂ້ອຍກໍລະເວົ້າສູ່ຟັງຕາມທີ່ຂ້ອຍເຄີຍເຫັນ ແລ້ວກະໄດ້ໄປສຶກສາຮຽນຮູ້ມາແລ້ວນະ. ນອກຈາກຫັ້ນແລ້ວ ເຂົາເຈົ້າມີຄວາມເຊື່ອຖືມາຕັ້ງແຕ່ສະໄໝບູຮານ ໃນສະໄໝແຕ່ກີ້ອີ່ຫຼີຫຼໍ ກໍຄືເຂົາເຈົ້ານີ້ ຖ້າວ່າຄອບຄົວເລີ່ມມີຜູ້ເຖົ້າເກນອາຍຸ 60 70 ປີ ຊິເປັນຜູ້ຍິງ ຫຼື ຜູ້ຊາຍກໍຕາມ ສິ່ງທີ່ເຂົາກຽມໄວ້ນີ້ກໍຄື ແຖວບ້ານເຮົາເອີ້ນນີ້ຄະລຳເດ້ ເຮົາຈະມີໄດ້ເຮັດໄວ້ແນວນີ້. ອັນນີ້ຄືໂລງສົບ ໂລງສົບແບບບູຮານເລີຍ ເຂົາເຈົ້າຈະເອົາໄມ້ລຳໜຶ່ງມາ ເຂົາເຈົ້າກໍເຈາະເອົາ ເຈາະແລ້ວກໍເຮັດຝາໂກບໄວ້ແນວນີ້. ອັນນີ້ຄືໂລງສົບຂອງຊົນເຜົ່າຕາໂອ້ຍ ເຂົາເຈົ້າຈະເຮັດໄວ້ເລີຍ. ຄົນມີທັນຕາຍ ແຕ່ເຂົາເຈົ້າຕ້ອງເຮັດໂລງສົບໄວ້. ເອົາເຈາະໄວ້ນີ້ໄດ໋ ປີເລີເສຍຊີວິດປຶບ ເຂົາເຈົ້າກໍເອົາໂລງສົບໂຕນີ້ໄປເຊີເລີຍ. ອັນນີ້ຄວາມເຊື່ອຂອງເຂົາກໍຄືເຮັດໄວ້ ໜຶ່ງມາແລ້ວ ເຂົາເຈົ້າມີເຍີະ ຍາດຕິພີ່ນ້ອງ ຫຼື ແຂກຄົນທາງບ້ານ ຫຍຸ້ງຍາກນຳເຂົາເຈົ້າ ພໍພຽງແຕ່ເຂົາເຈົ້າມາສະແດງຄວາມໂສກເສົ້າເສຍໃຈນຳພວກເຮົາ ເຂົາເຈົ້າກໍດີໃຈແລ້ວ ປະມານນີ້ນະ. ເລື່ອງໂຕນີ້ເຂົາເຈົ້າເຮັດໄວ້ ອັນນີ້ຄືຄວາມເຊື່ອຂອງເຂົາມາຕັ້ງແຕ່ສະໄໝປູ່ຍ່າຕາຍາຍ ຕັ້ງແຕ່ສະໄໝດຶກດຳບັນພຸ້ນແຫຼະ. ແລະ ຢູ່ໃນຕາລາງເຮືອນເຂົາເຈົ້າ ແຕ່ລະເຮືອນ ແຕ່ລະເຮືອນ ເຂົາເຈົ້າຈະມີແປ້ນໄດ໋ ແປ້ນທີ່ເຂົາເຈົ້າກຽມໄວ້ເຮັດໂລງສົບນະ. ຜູ້ບາງຄົນກໍບໍ່ທັນເຮັດ ແຕ່ວ່າກຽມແປ້ນໄວ້ນະ ຖ້າວ່າເສຍຊີວິດປຶບ ເຂົາເຈົ້າກໍເອົາແປ້ນໂຕນັ້ນມາເຮັດໂລງສົບໄວ້ໃຫ້ເຂົາເຈົ້າເລີຍນະ. ສຳລັບຜູ້ທີ່ເສຍຊີວິດ ສຳລັບຜູ້ທີ່ມີກຸ່ມສູງອາຍຸຢູ່ໃນເຮືອນ ເຂົາເຈົ້າເຮັດໄວ້ເລີຍອັນນີ້. ເອົາ ແຕ່ວ່າຜູ້ໄທບໍ່ ເຜົ່າລາວເດີມເຮົາບໍ່ເຮັດບໍ່ໄດ້ ເຜົ່າຕີກໍເຮັດບໍ່ໄດ້ ຊົນເຜົ່າຕີກໍເປັນຊົນເຜົ່າບຣູຄືກັນ ແຕ່ເຂົາເຈົ້າໂຕນັ້ນລະ ເຂົາເຈົ້າສ່ວນຫຼາຍກໍເສຍຊີວິດກ່ອນ ເຂົາຈັ່ງເຮັດນະ. ເວົ້າສູ່ຟັງທຸກຄົນ. ໄປຫາໜໍ່ໄມ້ບໍ? ອໍ ໄປຫາກິນເນາະ ໂຈະຈ້າ. ອໍ ອອງທົ່ງເພີທົ່ງມັນໄປເລີຍ. ເຕັມກຸຍນີ້ ເຕັມເລີຍມາເນາະ ເອົາເຕັມໆ. ແນວນີ້ໄດ໋ ກຽມແລ້ວ ໄປຫາຢູ່ຫາກິນ. ເຮົາມາເບິ່ງໄອເດຍທີ່ເຂົາເຈົ້າສ້າງເລົ້ານີ້ ຈະແຕກຕ່າງກັບຊົນເຜົ່າຜູ້ໄທເຮົາໄດ໋ ແຕກຕ່າງກັບເຜົ່າອື່ນໆ ທີ່ເຮັດເລົ້ານີ້ ເຂົາເຈົ້າເສົາທາງລຸ່ມນີ້ ເຂົາເຈົ້າຈະຫາໄມ້ກົມ ໄມ້ທີ່ໃຫຍ່ໆນະ ພໍພຽງແຕ່ຮອດນີ້ຊື່ໆນີ້ ຕັ້ງເຊິ່ງນີ້ ເປັນເສົາຕໍ່ໄດ໋ ແລະ ເສົາໂຕຂຶ້ນເທິງນີ້ ຂຶ້ນມາຂຶ້ນເທິງພຸ້ນ ແລ້ວເຂົາເຈົ້າຈະມາບັກຄົບກັນຢູ່ນີ້ ນີ້ ໄດ໋ ບັກລັອກໄວ້ຢູ່ນີ້ເດ້ ນີ້. ອັນນີ້ມັນກະແໜ້ນໜາຖາວອນພໍສົມຄວນ ເຫັນບໍ່? ແຕ່ລະເສົາ ແຕ່ລະເສົາ ໄມ້ແກ່ນຄັກແນ່ເລີຍນີ້ ທະມາກົມບໍ່ຫຼຸດ ຫຼາຍຟ້າຫຼາຍປີເດ້ນີ້. ນີ້ ບ່ອນລັອກເຂົາເຈົ້າຈະຢູ່ນີ້ ໂຕນີ້ກໍຕ້ອງບັກເຂົ້າມາ ໂຕນີ້ກໍບັກຄົບກັນ ລັອກກັນຢູ່ນີ້. ຄັກໄດ໋. ເອົາ ແລ້ວກໍແອ້ມດ້ວຍແປ້ນ ແຕ່ວ່າພື້ນນີ້ເຂົາເຈົ້າເສີມໄມ້ດິວ ຖີ່ໆໆກັນເລີຍ ແລ້ວກະສານຝາກະຕາດປູນະ ແລ້ວກະເອົາເຂົ້າຂຶ້ນມາໄວ້. ໂສດຊົງກະງາມໄດ໋ ຄ້າຍໆຄືກັນກັບເຮືອນເຂົາເຈົ້າຫັ້ນແຫຼະທຸກຄົນ. ເອົາ ປີລະເທື່ອເຂົາເຈົ້າຈະເຮັດຮີດປະເພນີ ເຮັດຮີດຄອງຢູ່ນີ້ ໂດຍສະເພາະຄືກິນງານແຖວແມ່ນໝົດເລີຍ ເລົ້າເຂົາເຈົ້ານີ້ ແຕ່ລະຄົນ ແຕ່ລະຄົນຈະມີເລົ້າມາຕັ້ງຢູ່ພີ້ ບາງຄົນກໍຕັ້ງຢູ່ໂຊນອື່ນ. ນີ້ ຂອບໃຈ. ຕື່ນເຊົ້າມາໄປແລ້ວ ສຽງລົດຈັກລົດໄຖດັງວຶນວັນວຶນວັນໄປແລ້ວ. ຫັນໜ້າເຂົ້າສູ່ວຽກສູ່ງານໄດ້ບາດ ສວາຍໆຈັກໜ້ອຍນີ້ກໍບັນດາລູກໆຫຼານກໍປ່ອຍໂງ່ ນີ້ກໍໄປລ້ຽງໂງ່ ປະມານນີ້. ວິຖີຊີວິດຍາມເຊົ້າຂອງພີ່ນ້ອງເຮົາຄົນແຖວນີ້ ເຜົ່າຕາໂອ້ຍນີ້. ເອົາ ນັບແຕ່ກອກຕາລາງເລົ້າເຂົາເຈົ້າກໍຍັງສະອາດແລ້ວ ໜ້າບ້ານເຂົາເຈົ້ານີ້ກໍສະອາດຕະຫຼອດເວລາ. ແມ່ນໝົດເລີຍ ເລົ້າແຕ່ລະເຮືອນແຕ່ລະເຮືອນລະມາຢູ່ນີ້ ເຕັມຢູ່ນີ້. ຜູ້ທີ່ເອົາໄດ້ຄືຂ້ອຍເວົ້າສູ່ຟັງຫັ້ນແຫຼະ ມີແຕ່ແມ່ ສ່ວນຫຼາຍກໍແມ່ຍ່າ ແມ່ຍ່ານີ້ຄືເລົ້າ ລູກໃພ້ນີ້ຖ້າຮັບເອົາຢູ່ຕາລາງ ປະມານນີ້ໄດ໋. ເຫັນບໍ່ ເຂົາເຈົ້າຈະມາອະນາໄມ ເວລາເຂົາຊິເອົາເຂົ້າໄຮ່ຂຶ້ນມາເລົ້ານີ້ ເຂົາເຈົ້າ ລະດູການນັ້ນເຂົາເຈົ້າຈະມາອະນາໄມຄັກແນ່ເລີຍໄດ໋ ມາປັດມາເຮັດໃຫ້ມັນແປນ ເຂົາຊິເອົາເຂົ້າຂຶ້ນໄປ ແລ້ວກໍເຮັດຮີດເຮັດພິທີກຳຂອງເຂົານະ. ອັນນີ້ເລົ້າເຂົ້າເຜົ່າຕາໂອ້ຍທຸກຄົນ ເຜົ່າກະຕູກໍຄ້າຍໆຄືກັນ. ດຽວມື້ໜ້າຖ້າວ່າເຮົາມີເວລາວ່າງໆ ເຮົາຊິເດີນທາງລົງໄປພາກໃຕ້ຂອງປະເທດລາວອີກເທື່ອໜຶ່ງ ໂດຍສະເພາະຄືຊົນເຜົ່າກະຕູ ຊົນເຜົ່າເງະ ບໍ່ ແຖວເມືອງດາກຈຶງ ແຖວແຂວງເຊກອງ ຫຼືເມືອງກະລຶມທຸກຄົນ ຢູ່ພຸ້ນຈະມີວັດທະນະທຳທີ່ແຕກຕ່າງກັບເຜົ່າຕາໂອ້ຍຫຼາຍໄດ໋. ໝາງເຮັດໃໝ່ອີກບາດນີ້ ລູກໃພ້ກັບແມ່ຍ່າຊ່ອຍກັນເອົາຟືນໄຫວ ອັນນີ້ໄດ໋ ເອົາມາໄວ້ມື້ກ່ອນມັນບໍ່ທັນເປັນລະບົບລະບຽບ ມື້ນີ້ກໍປັບປຸງເຮັດລະບຽບໃໝ່ ເຮັດໃຫ້ມັນງາມບາດນີ້ ຊ່ອຍກັນດີໄດ໋ ແມ່ຍ່າລູກໃພ້ກໍໄດ້ ເຮັດ ເອົາໄວ້ດັງ ນີ້ແຫຼະ ແຕ່ງຢູ່ຄົວກິນ ຕົ້ມນ້ຳ ໜຶ້ງເຂົ້າ ເຮັດກິດຈະກຳຕ່າງໆຢູ່ໃນຄົວເຮືອນ ຊີວິດປະຈຳວັນແຕ່ລະມື້ ນີ້ແຫຼະ. ເຂົາເຈົ້າຄວບຄຸມກັນດີເດ້ ເຖິງວ່າຈະມີພັນລະຍາສອງຄົນມາຢູ່ນຳກັນ ຜູ້ເປັນແມ່ນ້ອຍແມ່ໃຫຍ່ ເຂົາເຈົ້າຖືຕ້ອງປອງດອງກັນ ເຂົາເຈົ້າມີຜິດກັນ ຢູ່ໃນເຮືອນຫຼັງດຽວກັນໄດ້. ອັນນີ້ກໍເປັນສິ່ງທີ່ເຮົາແປກ ຮ້ອນ ຈະເຈັບແອວແລ້ວເນາະ ເຈັບແອວເອີຍ ຈັກໜ້ອຍ. ເວລາຕອນນີ້ກໍສວາຍໆເຕີບແລ້ວ. ບັນຍາກາດຍາມເຊົ້າແຖວນີ້ມັນຈະແຕກຕ່າງກັບໝູ່ບ້ານອື່ນໆ. ຖ້າວ່າເຮົາໄປບ້ານອື່ນນີ້ກໍຈະເຫັນເຂົາເຈົ້າຕຳເຂົ້ານະ. ແຖວນີ້ນີ້ເຂົາເຈົ້າຕື່ນແຕ່ເຊົ້າມານະ ຫຼັກໆເຂົາຄືໄປລໍຄິວກັນຕັກນ້ຳຢູ່ປູ້ນ ຢູ່ຫ້ວຍພຸ້ນລະນະ. ແມ່ຍິງ ໂດຍສະເພາະກັບແມ່ຍິງ ບັນດາລູກໃພ້ນີ້ໄປໄດ໋ ໄປຕັກເອົານ້ຳກະຕຸກນ້ອຍໆ ກະຕຸກບັນຈຸນ້ຳໄດ້ຢູ່ລິດເຄິ່ງລະ ເຂົາເຈົ້າຈະໄປ. ແລ້ວກໍນ້ຳເຕົ້າແດ່ ເວລາເຂົາຊື້ນ້ຳດື່ມມາແຕ່ເມືອງບໍ ຊື້ມາແຕ່ຮ້ານເລີກໍຕາມ ເຂົາເຈົ້າຈະສະສົມໄວ້ ເວລາກິນນ້ຳໝົດລະສະສົມໄວ້ ແລ້ວກໍເຮັດສາຍມັນໄວ້ສະເພາະຫາບ ເຮັດໃຫ້ລູກຫາບແດ່ ນີ້ກໍສະດວກສະບາຍໃນການຕັກນ້ຳວ່າຊັ້ນ. ເຂົາເຈົ້າຈະໄປເຝົ້າ ໄປຕໍ່ຄິວກັນແຕ່ເຊົ້າໆ ເບິດບ້ານນີ້ໄປຕັກນ້ຳຢູ່ຫັ້ນນະ ເພາະວ່າມີນ້ຳໄຫຼອອກບໍ່ນະ ເຂົາເຈົ້າໄປເອົານ້ຳຢູ່ຫັ້ນຕັ້ງແຕ່ດຶກໆພຸ້ນລະນະ. ແຕ່ຖ້າວ່າຂ້ອຍກໍບໍ່ໄດ້ພາທຸກຄົນໄປຕາມຕິດ ເພາະວ່າປີກ່ອນໆເຮົາມາ ຂ້ອຍກໍພາໄປເບິ່ງແລ້ວນະ ມື້ນີ້ບໍ່ໄດ້ພາໄປເບິ່ງ. ເຂົາເຈົ້າກຽມນ້ຳກຽມເຫຼືອເຕັມເອົາມາໄວ້ຢູ່ເຮືອນແລ້ວ ເຂົາເຈົ້າຈະໄປກິນເຂົ້າ ແລ້ວກະໄປພຸ້ນແຫຼະ ໄປໄຮ່ໄປສວນ ຄືທຸກຄົນເຫັນນັ້ນແຫຼະທຸກຄົນ. ບາດນີ້ຜູ້ເຫຼືອຢູ່ເຮືອນ ເຫຼືອແຕ່ຜູ້ເຖົ້ານະ ຜູ້ທີ່ມີໜ້າທີ່ເອົາລູກເອົາຫຼານນະ ເຂົາເຈົ້າຈະແບ່ງໜ້າທີ່ກັນເນາະ ໃນແຕ່ລະມື້ນະ ເຂົາເຈົ້າກໍໄປຕາມໜ້າທີ່ຂອງເຂົາ. ລູກໆຫຼານກໍໄປລ້ຽງແບ້ ລ້ຽງງົວ ລ້ຽງຄວາຍ ສຽງສະໜັ່ນຫວັ່ນໄຫວໄປໄດ໋ ລົດໄຖພຸ້ນແຫຼະ ເຕັມຢູ່ສວນແລ້ວ. ເວລາຊ່ຳນີ້ກະຖືວ່າຄົນຢູ່ບ້ານນີ້ກໍເບົາບາງໄປໄດ໋. ອັນນີ້ຄືຄວາມດຸໝັ່ນຂອງພີ່ນ້ອງເຜົ່າຕາໂອ້ຍນະ. ເວລາເຮົາມາບ້ານເຂົາເຈົ້ານີ້ ໜ້າບ້ານເຂົາເຈົ້າເສຫຍ້າສະອາດ ປັດແປນຕະຫຼອດເວລານະ. ເຮົາໄປບ້ານເຜົ່າຕາໂອ້ຍ ບ້ານເຜົ່າປາໂກະກາໂດ ເຂົາເຈົ້າມີວິໄສທັດທີ່ມັກຄວາມສະອາດທຸກຄົນເອີຍນະ. ມື້ນີ້ກໍມາເວົ້າສູ່ຟັງນະ. ມື້ນີ້ກໍເປັນມື້ໜຶ່ງທີ່ໄດ້ມາພັກຜ່ອນຢູ່ທີ່ບ້ານປາໂຕຍອາຕານແລ້ວ. ວິດີໂອຕໍ່ໄປນີ້ເຮົາກໍຊິໄດ້ມີຮູ້ວ່າເຮົາຊິໄປທີ່ໃດຕໍ່ ວ່າຊິໄປພາກໃຕ້ ວ່າຊິໄປເມືອງກະລຶມກັບບ່າວຕຸກວິຖີລາວນະ. ແຕ່ກໍຕິດພາລະກິດຢູ່ເຮືອນທຸກຄົນເດ້ ຄອບຄົວມີສະບາຍເດ້. ສະນັ້ນມື້ນີ້ ຜອ ກໍຊິໄດ້ໂຈະຄລິບຢູ່ນີ້. ຫຼັງຈາກປິດຄລິບແລ້ວ ບ່າວຊຽງຫອມກໍຊິໄດ້ເດີນທາງເມືອກັບເມືອເມືອງພີນທຸກຄົນ ເມືອຢູ່ນຳຄອບຄົວກ່ອນທຸກຄົນນະ. ເປັນເລີກກໍຂອບມົກຂອບໃຈທຸກຄົນທີ່ໄດ້ເຮົາມາເປັນກຳລັງໃຈທຸກໆມື້ທຸກຄົນເດ້. ຄອມເມັນມາ ບາງເທື່ອກໍຕອບຄອມເມັນຊ້າແດ່ ຄືມາຢູ່ບ້ານນີ້ກໍຕອບຄອມເມັນບໍ່ໄດ້ ເນື່ອງຈາກວ່າສັນຍານໂທລະສັບບໍ່ມີຢູ່ນີ້. ເຮົາຕ້ອງໄດ້ໄປຍ່າງຫາຈຸດເລີຈຸດໜຶ່ງທີ່ຈະຕິດຕໍ່ສື່ສານກັບຄອບຄົວໄດ້. ສະນັ້ນວິດີໂອນີ້ກໍຫວັງວ່າຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານ. ແຕ່ໃນເລີກກໍຢ່າຕິກັນທຸກຄົນເດ້ ຢູ່ນຳກັນກ່ອນ ຢູ່ດີມີແຮງ ໂຊກດີລ່ຳລວຍເບິດທຸກຄົນ. ໄປກ່ອນ ບາຍບາຍ.